ຫາໜໍ່ ຫາໜໍ່ເກັບກະປູ ເກັບກະປູມາຊື້ຕຳໂອະ ໄດ້ເລີຍເນາະ ລູກສາວໃຫ້ ເປັນຜ້າຫຼືກໍ ອຸປະກອນມີຫຍັງແດ່ ອຸປະກອນ? ອຸປະກອນມີກະຕຸກ ເອົ້າ ໃສ່ໜໍ່ເດ້. ໂອ້ ຜັດເຜັດເດ້ ແຕ່ຊິຂຶ້ນຮອດມາແລ້ວບາດນີ້. ກໍຂາຍເຫຼົ້າແລ້ວບໍ່? ນີ້ກໍຈະເປັນເຫຼົ້າກ່ອນ. ใจยังคงคิดถึงเพียงเธอ ยังรอเธออยู่เสมอ วันเวลาล่วงเลยยังละเมอ เพ้อถึงเธอไม่ ໜໍ່ຢູ່ໃສລະ? ໂອ້ຍ ຫຼັກໄຟນີ້ເຂົາກູ້ເນາະ. ໂອ້ຍ ເບິ່ງຕົວປູພໍແລ້ວເດ້. ຊິມີຕົວປູແນວນີ້. ທີ່ເຈົ້າບອກໃຫ້ທີ່ຂ້ອຍນັ່ງຢູ່ກໍແຕ່ ຄືວ່າແລ້ວເຮົາມັນຄົນດຸນະ ໄດ້ຮ້ອນຮຸ່ນ. ເດ້ໆໆໆ ຫອຍຈຸ ຫອຍຈຸ ເກັບຊາກ แต่ว่าฉันยังไม่อยากจะคิด เพราะชีวิตตอนนี้ก็ยังไม่มีใคร กลางคืนมันเหงา จนเช้าก็ยังไม่นอน จะรอเธอมาอ้อน คืนนี้นอนด้วยกัน กลางคืน ນີ້ຫອຍຫັ້ນນະ ນີ້ຫອຍຈູບຫັ້ນນະ ໃສ່ຕົວປູ. ມາ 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 ເອົາມາເບິ່ງໜ້າຕາຕົວປູດູ. ນີ້ເນາະ ຕົວປູເນາະ ມື້ນີ້ເຮົາຊິເຮັດຜັດເຜັດກິນເນາະ. ມື້ນີ້ເຮົາຊິເອົາໄປໃສ່ຕຳບັກຫຸ່ງ ໄດ້ແລ້ວໂຕໜຶ່ງ. ວ້າວ ເຫັນອີກລະ ເຫັນອີກລະ ເຫັນອີກບໍ່? ບໍ່ໄດ້ຖ່າຍຄລິບ. ในวันที่โหดร้ายก็มีแต่เธอช่วยปลอบ เป็นปลายฝน ເຊື່ອໂລດວ່າມື້ນີ້ໄດ້ຕົວປູປະມານສອງໂຕນີ້ນະ. ເບິ່ງເດີ ນີ້ນະ ນີ້ນະ ຕົວປູນະ ນີ້ນະ ນີ້ຄືຕົວປູນະ. ເຫັນມັນຊຳບໍ່? ເຫັນຈັນ. ໂອ້ຍ ຕາຍ ໂອ້ຍ ຕາຍຍາກ ຕາຍຍາກໄປແລ້ວ. ກູເກັບຕົວປູທັນນະ ກູຈະໄປຫາໜໍ່ເຮີ. ພໍແລ້ວໃດ ຕົວປູຕາຍ. ເອົາແມ່ອັນນີ້ຫຍັງ? ແນວອັນນີ້ ນີ້ ເອົາ ເອົາ ເອົາມາມີຕາຍເດີ. ຫາໄດ້ເອເດີ ກູຈະໄປເກັບຕົວປູເດີ. ບໍ່ວ່າຕາມຄົນດຽວມາຊິກໍຊິໄດ້ຢູ່ຕົວປູ. ເຊົ້າที่มีเมฆหมอก เป็นปลายทางของฉัน เป็นฝันเป็นทางออก เป็นดอกไม้งามล้นคนหมายปอง เข้าใจว่าเราต้องเดินต่อไป รู้ดีสักวันหนึ่งเธอก็มีใหม่ แต่ว่าฉันยังไม่อยากจะคิด เพราะชีวิตตอนนี้ ก็ยังไม่มีใคร กลางคืนมันเหงา จนเช้าก็ยังไม่นอน จะรอเธอมาอ้อน คืนนี้นอนด้วยกัน กลางคืນມັນເຫງົາ ຈົນເຊົ້າກໍຍັງ ໃຫ້ໄດ້ເດີ ຈັບມັນຫວາ ຈັບຕົວປູເອົາ. ສະບາຍດີ ມື້ນີ້ເຮົາຢູ່ທົ່ງນາເນາະ ເປັນທົ່ງນາຫຼັງບ້ານ ບ້ານຫ້ວຍງາມ. ມື້ນີ້ເຮົາມາຈັບຕົວປູ. ໄດ້ຈັກໂຕລະ? ໄດ້ໂຕໜຶ່ງແລ້ວ. ໂອ້ ກ້າມໃຫຍ່ເນາະ. ອັນນີ້ແມ່ນພາຫະນະທີ່ເຮົາໃຊ້ ຕົວປູຢູ່ໃນນີ້ ຫາກັນເລີຍ. ເກັບເອງ. ໄປຄົນດຽວກັນ ຕົກຄົນດຽວກັນບໍ່? ຂຶ້ນເຮືອນໃນບ້ານ ຂຶ້ນຄົນດຽວກັນ. ສ່ຳນີ້ກໍຊິຂຶ້ນເຮືອນໃນບ້ານ. ເກັບຫອຍຫວາ? ເອົາ ມີປູໃຫ້ເອົາ ມາເກັບຫອຍເລີຍ. ໂຫ ນີ້ນັ່ງຖ້າຢູ່ເຮືອນດີກວ່າໄໝ? ເຂົາວ່າປູເອເນາະ. ນັ້ນແຫຼະ ເຂົາກໍຕົວະເຂົາ. ມາເບິ່ງ. ອີກຄ່ຳໄດ້ຢູ່ດອກເນາະ. ເຫັນປູສອງສາມໂຕໃຫຍ່ຢູ່. ເອົາໄປ ອັນນັ້ນ ຫອຍບໍ່ກວ້າງ ອັນນັ້ນ ຈັບເອົາ. ແມ່ນບໍ່ ປາກວາງຫຼືກວາງ? ແມ່ນປາກກວາງ ຫຼືບໍ່ກວາງນີ້? ຫອຍກິນຫຍ້ານະ ເອີ້ນຫອຍກິນຫຍ້າ ຫອຍກິນເຂົ້ານະ ເອີ້ນ ຫອຍເຊີຣີ. ເອີ ນີ້ຄືຫອຍເຊີຣີ. ວັດຫອຍອະນຸບານນີ້ ຫອຍນີ້. ປູມັນໜ້າຈະຢູ່ຮູແຖວແບບນີ້ບໍ່? ລວກອອກມາ ເພາະວ່າໂຕຍາວທີ່ເລດ. ໂອ້ ຕາຍແທ້ ເຈັບສະບາຍ. ເອົາໂຕນີ້ໄປລວກ ແລ້ວກໍຈິ້ມໃສ່ຕຳຫັ້ນລະ.